ສະບາຍດີ, ດຽວຊິພາມາເບິ່ງລະບົບຜູ້ຊ່ວຍວິເຄາະເນາະ, ຊ່ວຍວິເຄາະຂອງອັນ iFun Academy ກໍຄືຊື່ນ້ອງຟັນນະ, iFun AI ຂອງເຮົາ. ມັນຈະເປັນຜູ້ຊ່ວຍວິເຄາະເລື່ອງລະບົບສຳລັບມືໃໝ່ນະ, ມືໃໝ່ ຫຼື ມືເກົ່າກໍໄດ້ ຫຼືວ່າ expert ກໍໃຊ້ໄດ້ເນາະ. ເພາະວ່າ AI iFun Pro ນີ້ມັນຈະຖືກເທຣນມາຮູ້ເລື່ອງລະບົບ iFun Delta ນີ້ໂດຍສະເພາະເນາະ, ຫຼືວ່າລະບົບອື່ນກໍສາມາດຖາມໄດ້ຄືກັນນະ, ແຕ່ວ່າມັນອາດຈະບໍ່ຊິນເທື່ອເນາະ. ກໍຄືຫຼັກໆ ຄືອອກແບບມາໃຊ້ກັບ iFun Delta Pro ເນາະ. ຫຼັກໆ ກໍຄືຕອນທຳອິດນະ ໃຫ້ທຸກຄົນເຂົ້າມາຕົວນີ້ເນາະ, ເວັບໄຊນີ້ກ່ອນ. ຂຽນວ່າ dom ເນາະ, dom.ifunacademy ເນາະ. ເຂົ້າມາໜ້າຕ່າງທຳອິດມັນຈະເປັນອັນນີ້ເນາະ, ອັນນີ້ຈະເປັນໂດມແບບນີ້. ອັນນີ້ເປັນ heat map ເນາະ, ຖ້າເຮົາຢາກໃຊ້ເປັນຊາດກໍໄດ້, ເປັນຊາດແບບນີ້ກໍໄດ້. ສຳລັບທຸກຄົນຢາກໃສ່ order flow ເນາະ, ສາມາດເຂົ້າມານີ້ໄດ້. ແມວອັດຕູແຈ້ງໄວ້ແລ້ວມັນສຽງດັງເຂົ້າມາ. ເອົາເຂົ້າມາເວັບໄຊນີ້ແລ້ວ ເຮົາສາມາດເບິ່ງເປັນ order flow ໄດ້ເນາະ, ເປັນມີທອງຄຳ ມີຫຼາຍໆຄູ່ ຫຼາຍສະກຸນເງິນຢູ່ນີ້ນະ. ແລະມີຕໍ່ມາກໍຄື X-ray ເນາະ, X-ray ເບິ່ງວ່າບ່ອນ order ເຂົາເຈົ້າຕັ້ງໄວ້ຢູ່ໃສ ຫຼາຍບ່ອນເນາະ. ແຕ່ລະບ່ອນມີຈຳນວນ volume ເທົ່າໃດ ມັນຈະບອກຢູ່ໃນຊາດເຮົາໝົດທຸກຢ່າງເນາະ. ສາມາດເຮັດເປັນແນວຮັບແນວຕ້ານໄດ້ເນາະ, ຕົວນີ້ມັນສາມາດຮັບໄດ້ທັງຄຣິບໂຕ ຫຼືວ່າທອງຄຳກໍໄດ້. ເຫັນວ່າເປັນຈຸດ ແຕ່ລະຈຸດມັນຈະມີ order ວາງໄວ້ເນາະ. ສະນັ້ນທຸກເທື່ອທີ່ມັນໄປຕຳ ມັນກໍຈະເດ້ງກັບເນາະ. ຕໍ່ມາກໍຄື iFun Pulse ເນາະ, Pulse ກໍຄືມັນຈະບອກ heat map. ເບິ່ງທອງຄຳເນາະ, ມັນຈະບອກວ່າ heat map ແຕ່ລະບ່ອນທີ່ order ຕັ້ງໄວ້ເນາະ ເປັນໂຊນສີແດງໆ ກໍຄືບ່ອນມີ volume ຫຼາຍນະ. ສະນັ້ນມັນເປັນ volume ຫຼາຍ ເວລາມັນອອກ ມັນລົງ ມັນຈະລົງແຮງ, ເວລາມັນຂຶ້ນຈະຂຶ້ນແຮງເນາະ. ຫຼືວ່າໃນອະນາຄົດຈະເປັນແນວຮັບແນວຕ້ານໄດ້ເນາະ, ເປັນຈຸດ buy ຈຸດ sell ໄດ້ຄືກັນ. ຕົວນີ້ມັນທອງຄຳ ກໍຄືພະເອກ ຕົວນີ້ກໍຄືເຮົາມາເບິ່ງໂຕນີ້ເນາະ Delta Pro ເນາະ, Delta Pro ຕົວນີ້ ກໍຄືຕົວນີ້ເຮົາສາມາດໃຊ້ຢູ່ໃນເວັບໄຊຂອງ iFun Academy ໄດ້ເລີຍ ຫຼືວ່າສາມາດໃຊ້ຢູ່ TradingView ໄດ້ເນາະ. ເຮົາໃຊ້ຢູ່ເວັບໄຊເຮົາຈະມີຂໍ້ໄດ້ປຽບຫຼາຍອັນ ຄືມັນຈະເປັນອິດສະຫຼະຫຼາຍອັນ ເລື່ອງການວິເຄາະຕ່າງໆເນາະ. ເຮົາສາມາດປັບໄດ້ເນາະ, ຢູ່ເທິງມີ candle ແທ່ງທຽນ, ເຮົາຊິປັບໃຫ້ມັນເປັນສີ ບໍ່ໃຫ້ມັນເປັນ noise ເນາະ, ແບບວ່າດຽວຂຽວດຽວແດງຊີ້, ເຮົາສາມາດປັບເປັນສີແທ່ງທຳມະດາກັບແສງສີກໍໄດ້ເນາະ. ເຮົາບໍ່ມັກຕົວໃດເຮົາກົດອອກເນາະ ຢູ່ນີ້ເນາະ, ຄັນມັນຮົກຫຼາຍເຮົາກໍກົດອອກເນາະ. CVD ທາງລຸ່ມກໍສຳຄັນ, ມັນຈະບອກແຮງຊື້ແຮງຂາຍເນາະ, ເສັ້ນ grid ເສັ້ນ pulse ເນາະ. ແລ້ວທາງເທິງນີ້ຈະມີແຕ່ລະຄູ່ເງິນເນາະ, ເຮົາຈະມາເບິ່ງທອງຄຳເນາະ XAUUSD ຢູ່ລຸ່ມສຸດ. ແລະໜ້າຕ່າງຕົວນີ້ເນາະ iFun Delta Pro ຕົວນີ້ເຮົາສາມາດຫຍັບໄປຫຍັບມາໄດ້ເນາະ. ຖ້າເບິ່ງຢູ່ມືຖື ຢູ່ໂທລະສັບຜ່ານ browser ເນາະ ມັນບໍ່ເຫັນ, ເຮົາສາມາດປິດໄດ້ເນາະ panel ປິດບໍ່ໃຫ້ເຫັນ ບໍ່ໃຫ້ບັງເນາະ, ຢູ່ຂວາມືສຸດເນາະ. ຕົວນີ້ກໍຄືໂຕສຳຄັນ ກໍຄືມັນຈະມີຜູ້ຊ່ວຍເນາະ ວິເຄາະວ່າ ຫຼືວ່າມືໃໝ່ຍັງບໍ່ຮູ້ວ່າລະບົບອັນນີ້ເປັນແນວໃດ, ອັນນີ້ແມ່ນຫຍັງ, ອັນນີ້ເບິ່ງສຳລັບຫຍັງ, ເສັ້ນສີຟ້ານີ້ແມ່ນເສັ້ນຫຍັງ, ເຮົາຊິເຂົ້າ buy ເຂົ້າ sell ບ່ອນໃດເນາະ. ເຮົາຈະມີຜູ້ຊ່ວຍ AI ເຮົາມາຊ່ວຍທາງເບື້ອງຂວາມືເນາະ, ລຸ່ມຂວາມືສຸດ ໂຕປຸ່ມສີເຫຼືອງໆ. ເຮົາຄລິກເຂົ້າມາ ມັນຈະເຫັນໜ້າຕ່າງແບບນີ້ເນາະ, ຂຽນວ່າຊື່ນ້ອງຟັນນະ, ຊື່ມັນ iFun Pro AI Analysis. ມັນຈະແນະນຳໂຕ, ເຈົ້າຢາກຮູ້ຫຍັງ ກໍຄື ມັນມີຊ່ອງທຳອິດກໍຄືວິເຄາະຕອນນີ້ເນາະ, ວິເຄາະຕອນນີ້ກໍຄືເຮົາຊິວິເຄາະຄູ່ເງິນໃດ. ໜຶ່ງກໍມີໂກນ ທອງຄຳ, BTC, Ethereum, Sol ເນາະ. ທອງຄຳເຮົາຊິວິເຄາະທາມເຟຣມໃດເນາະ, ເຮົາສາມາດເລືອກໄດ້ຢູ່ນີ້ເນາະ, ມີ M1 ຮອດ Day 1 ເນາະ. ເຮົາມາລອງ M5 ມັນກ່ອນເນາະ, ລອງວິເຄາະ M5. ກົດວິເຄາະເລີຍເນາະ. ດຽວຖ້າແປັບໜຶ່ງ ມັນຈະມາບອກວ່າຈຸດເຂົ້າ ຈຸດອອກ ຈຸດສະຕັອບລອສຢູ່ບ່ອນໃດນະ. ຜົນມາແລ້ວເນາະ. ມັນຈະບອກສະກໍປັດຈຸບັນນີ້ ສະກໍທີ່ຈະເຂົ້າອໍເດີກໍຄືມັນຈະມີສີ່ເນາະ, ສູງສຸດແມ່ນສີ່. ມັນຈະກອງ ໜຶ່ງ ໂຄງສ້າງ ສະຕຣັກເຈີເນາະ, ໂຄງສ້າງຂອງເທຣນເນາະ. ໂອເຄ ຕົວນີ້ຜ່ານນະ ເປັນເທຣນຂາລົງ ຜ່ານ. ແລ້ວຕໍ່ມາມັນຄືເລື່ອງເສັ້ນ strength level ກໍຄືຈຸດແຂງ ຈຸດທີ່ລາຍໃຫຍ່ຈະຕັ້ງ pending order ໄວ້ເນາະ. ຕົວນີ້ກໍຜ່ານ ຫຼືວ່າສາມາດເປັນ SNR ເຂົ້າມາ support and resistance ໄດ້ເນາະ, ແນວຮັບແນວຕ້ານໄດ້. ລົງມາຄື OI wall ເນາະ, OI wall ກໍຄວາມໝາຍກໍຄືບ່ອນສັນຍາ option ກໍຈະຕັ້ງໄວ້ຢູ່ໃສເນາະ, ສັນຍາ future ມັນກໍກອງໄດ້ເນາະ. ຕໍ່ມາແມ່ນ order flow ເນາະ, order flow CVD ແຮງຊື້ແຮງຂາຍຕ່າງໆ ສະແດງວ່າຜ່ານນະ. ປັດຈຸບັນມັນບອກວ່າທອງຄຳ M5 ເຊລ bearish ເນາະ, bearish ສັນຍານເຊລ. Confidence ເນາະ ຄວາມໝັ້ນໃຈຂອງມັນກໍຄື 78% ໃຫ້ໄປຝັ່ງເຊລເນາະ, 78% ຢູ່ຂວາມືສຸດ. ມັນຈະບອກວ່າໃຫ້ entry ກໍຄື entry ຄວາມໝາຍ 4048 ນີ້ ໃຫ້ເຂົ້າລາຄານີ້ເນາະ, 4048 ເນາະ, 4048 4048 ຢູ່ນີ້ເນາະ, 4048 ມັນເຂົ້າເມື່ອກີ້ແລ້ວນະ, 4048. ແລ້ວມັນຈະບອກ 4052 ອີກ ໂຊນທີສອງເນາະ, 4052 ກໍປະມານຢູ່ເທິງເນາະ. ມັນຂຶ້ນກີ້ ອັນນີ້ຄືຈຸດເຊລສຳຄັນ. Stop loss ມັນໃຫ້ຕັ້ງຢູ່ທີ່ລາຄາ 4059 ເນາະ, 4059 ຢູ່ເທິງເສັ້ນສີເຫຼືອງໆນີ້ເນາະ, ເທິງເສັ້ນຈຸດເຂົ້າອໍເດີເຮົາເນາະ, ເສັ້ນແນວຕ້ານ. TP1 ມັນໃຫ້ທີ່ລາຄາ 4042 4042 ຢູ່ນີ້ເນາະ, ຢູ່ກ້ອງໂລເດີມນີ້ເນາະ. ແລ້ວ TP2 ກໍຄື 4038 ກ້ອງໂລເດີມເນາະ. ທຸກເທື່ອທີ່ມັນວິເຄາະໃຫ້ ມັນຈະໃຫ້ risk ກັບ reward ຕ່າງກັນເນາະ, ບາງທີມັນອາດຈະໃຊ້ 1 ຕໍ່ 1.7 1 ຕໍ່ 1.5 ອີງຕາມຕະຫຼາດປັດຈຸບັນ ວ່າແຮງຜັນຜວນມັນຫຼາຍສ່ຳໃດ. ຖ້າມັນຜັນຜວນຫຼາຍ ມັນຈະໃຫ້ stop loss ກັບ TP ກວ້າງເນາະ, ມັນຈະບໍ່ທໍ່ກັນ. ສຳຄັນເບິ່ງ risk ກັບ reward ຕົວນີ້ເນາະ. ຄັນ 1 ຕໍ່ 2 1 ຕໍ່ 7 ນີ້ຄຸ້ມເນາະ. ມັນຈະບອກອີກແນວຮັບລາຄາທີ່ເທົ່າໃດນະ, ແນວຕ້ານລາຄາທີ່ເທົ່າໃດ ເຮົາໄປຕີໄດ້ເອງເນາະ. ແລ້ວມັນຈະບອກອະທິບາຍອີກຢູ່ລຸ່ມໝາຍເຫດເນາະ. ສຳຄັນໂຕສີແດງໆຢູ່ລຸ່ມເນາະ, ໝາຍຜິດທາງເມື່ອ ຖ້າຫາກລາຄາປິດແທ່ງເໜືອເສັ້ນ VWAP ລາຄາ 4059 ພ້ອມກັບ CVD ພລິກເປັນບວກນະ, CVD ເປັນບວກ ເສັ້ນໂຕຢູ່ລຸ່ມນີ້ຈະເປັນສີຂຽວຂຶ້ນມາ. ສະນັ້ນມັນຈະບອກວ່າມັນຈະປ່ຽນເກມເນາະ, ຈະມອງໂຟກັສເປັນຝັ່ງຊື້ເນາະ ຖ້າມັນກາຍລາຄາ 4059 ນີ້. ສະນັ້ນມັນ stop loss ຫຼືວ່າ TP ແລ້ວ ເຮົາຕ້ອງມາກົດວິເຄາະໃໝ່ເນາະ, ມັນຈັ່ງໃຫ້ແຜນໃໝ່ຂຶ້ນມາ. ຖ້າເຮົາວິເຄາະ time frame ໃຫຍ່ ມັນຈະໃຫ້ TP SL ກວ້າງເນາະ, ຖ້າ time frame ນ້ອຍ ມັນຈະວິເຄາະໃຫ້ເປັນ TP SL ເປັນ scalping ເນາະ. ຕົວນີ້ຟັງຊັນວິເຄາະເລີຍເນາະ. ແລ້ວຕໍ່ມາຈະມີການ ບາງທີເຮົາຈະແຄັບຢູ່ TradingView ຫຍັງກໍໄດ້ ແຄັບແລ້ວເປັນຮູບເຮົາໂຫຼດເຂົ້າມານີ້ເນາະ ໂຫຼດເຂົ້າມາ ໂຫຼດເຂົ້າມາແບບນີ້ ໃຫ້ມັນວິເຄາະກໍໄດ້. ກໍຄືພາກສ່ວນແລກວິເຄາະຕອນນີ້ ກໍຄືມັນຈະຄຳນວນຢູ່ໜ້າຈໍທັງໝົດ ຢູ່ລະບົບເຮົາ ຢູ່ໃນລະບົບນີ້ ມັນຈະຄຳນວນມາຈາກຂໍ້ມູນຄົນຊື້ຄົນຂາຍໃນໂລກນີ້ເປັນຈັ່ງໃດ ປັດຈຸບັນມັນເປັນເທຣນຂາລົງຫຼືຂາຂຶ້ນ ມັນຈະວິເຄາະຂໍ້ມູນໃນຕະຫຼາດນີ້ແບບຣຽວທາມເລີຍເນາະ. ສຳລັບເປັນຮູບນີ້ກໍຄືມັນຈະວິເຄາະຕາມຮູບເນາະ ຮູບມັນອອກແຄັບມາແບບໃດ ມັນຈະວິເຄາະແບບນັ້ນເນາະ. ມັນອາດຈະໃຊ້ເວລາໜ້ອຍໜຶ່ງເນາະ ຖ້າເປັນຮູບ ເພາະວ່າມັນຈະສະແກນຫຼາຍຢ່າງ. ມາແລ້ວເນາະ ກໍຄືມັນຈະວິເຄາະຜ່ານຮູບນີ້ເນາະ ກໍຄືມັນສະກໍມັນ 3-4 ເນາະ ກະມັນບໍ່ຜ່ານຕົວ order flow ທາງລຸ່ມເນາະ ເພາະວ່າມັນອາດຈະບໍ່ມີຂໍ້ມູນ. ສະນັ້ນມັນຈະບອກ stop loss ເນາະ ມັນເທຣນລົງ 58 confidence take profit ເທົ່າໃດ ແນວຮັບແນວຕ້ານເທົ່າໃດ ຕົວນີ້ມັນກໍບອກໃນນີ້ເນາະ. ບັດນີ້ມັນມີໂຕລົມ ມັນກໍຄືຄຸຍສົດເນາະ ຕົວນີ້ເຮົາສາມາດລົມມັນໄດ້ເນາະ ເຮົາສາມາດຖາມທຸກເລື່ອງ ເລື່ອງການເທຣດໄດ້ໝົດເນາະ ແຕ່ວ່າຖາມບໍ່ໄດ້ເລື່ອງການຊື້ເລກເນາະ ມັນຈະບໍ່ບອກເນາະ. ທາມເຟຣມໃດ ເຮົາຈະວິເຄາະໃຫ້ມັນ ຖາມມັນທາມເຟຣມໃດ ໃຫ້ມັນລົມກັບເລື່ອງຫຍັງ ຄຸຍເລື່ອງ BTC ບໍ ຄຸຍເລື່ອງໂກນບໍ M1 ຫຼື M5 ຄຸຍເລື່ອງອີເທີຣຽມກໍໄດ້ນະ ແບບຣຽວທາມ. ຍົກຕົວຢ່າງເຊັ່ນ ເປັນຫຍັງຄືບາຍ ເປັນຫຍັງຄືເຊລ ເປັນຫຍັງຄືເຊລຈຸດນີ້ ເປັນຫຍັງຄືບາຍຈຸດນີ້ເນາະ. ຖ້າຫຼຸດໂຊນນີ້ເຮົາເຮັດແນວໃດ ຖ້າມັນຂຶ້ນໄປຮອດນີ້ເຮົາຄວນເຮັດແນວໃດ. ສົມມຸດວ່າຕິດໄມ້ຢູ່ນີ້ ຕິດໄມ້ເຊລ ເຮົາຊິແກ້ໄມ້ແນວໃດ ເຮົາກໍຖາມມັນໄດ້ ມັນຈະຊ່ວຍເຈົ້າແກ້ໄມ້ກໍໄດ້ເນາະ. ເຈົ້າອອກລັອດເທົ່າໃດ ເຈົ້າກໍບອກມັນ ມັນຈະຊ່ວຍເຈົ້າຈົນສຸດທາງເນາະ. ຕົວນີ້ຟັງຊັນ ສົມມຸດວ່າ ດຽວລອງຊ່ວຍວິເຄາະ ຊ່ວຍບອກຈຸດເຂົ້າ ທີ່ຄົມໆເນາະ. RR ແບບ RR ຄວາມໝາຍໃຫ້ມັນ RR ສູງ ຄວາມໝາຍໃຫ້ອັນນ່າ ເວລາ TP ໃຫ້ມັນ TP ຫຼາຍໆເນາະ. ຫຼືວ່າເຮົາມີທຶນເທົ່າໃດນະ ສົມມຸດວ່າເຮົາມີທຶນນະ 500 ຫຼຽນ ເຮົາຢາກແບ່ງຄວາມສ່ຽງເທົ່າໃດໃຫ້ມັນວາງແຜນໃຫ້ໄດ້ເນາະ. ເຮົາສາມາດລົມ ວາງແຜນ ຂ້ອຍມີເງິນ 500 ຫຼຽນ ຂ້ອຍຄວນອອກໄມ້ເທົ່າໃດ ເຮົາຄວນເທຣດເທົ່າໃດ stop loss ຈັກເປີເຊັນ ແບບນີ້ມັນກໍສາມາດຊ່ວຍເຈົ້າໄດ້ໝົດທຸກຢ່າງເນາະ ຢູ່ນີ້ເນາະ. ແຜນທີ່ວ່າເຮົາເວົ້າເມື່ອກີ້ເນາະ ຊ່ວຍບອກຈຸດເຂົ້າທີ່ຄົມໆ RR ສູງ ມັນຈະບອກເລີຍວ່າ ຈຸດເຊລເນາະ ຄົມຕາມ order flow ນະຄັບ VWAP ຫຼາຍອັນ. ອໍ ຕົວນີ້ເຮົາໄປໃສ່ອີເທີຣຽມເນາະ ລົງ ມັນຈະວິເຄາະອີເທີຣຽມໃຫ້ເນາະ ມັນທີ່ລາຄາ 8000 ເຮົາບໍ່ໄດ້ ລືມໃສ່ທອງຄຳເນາະ. ສະນັ້ນຢ່າລືມເນາະ ເວລາເຮົາຊິໃຫ້ມັນວິເຄາະຕົວໃດ ເຮົາຕ້ອງຕິກໃສ່ໃຫ້ມັນຖືກຄູ່ເງິນເນາະ. ຖ້າເຮົາໃສ່ອີເທີຣຽມ ເມື່ອກີ້ມັນຈະວິເຄາະອີເທີຣຽມໃຫ້ຕອນນີ້ເນາະ. ສະນັ້ນເຮົາໃສ່ທອງຄຳ ໃຫ້ມັນວິເຄາະທອງຄຳ. ອັນນີ້ເປັນຟັງຊັນເຮົາລົມມັນໄດ້ທຸກເລື່ອງເນາະ. ຖ້າເທຣດບໍ່ເປັນ ຖາມມັນຢູ່ນີ້ໄດ້ນະ ວິທີຊື້ ວິທີຂາຍແນວໃດ ສາມາດກົດລົມມັນໄປໄດ້ເນາະ. ແລະຕໍ່ມາໂຕສຸດທ້າຍນະ ຄືສັນຍານ ຫຼື ສິກແນວເນາະ. ຕົວນີ້ຈະເປັນສິກແນວ ສົມມຸດວ່າເຮົາບໍ່ຮູ້ຊິຖາມຫຍັງ ເຮົາເບິ່ງເຂົ້າຕາມສິກແນວມັນກໍໄດ້ເນາະ. ນະ ຕົວນີ້ signal ມັນຈະບອກ ຍົກຕົວຢ່າງ ປັດຈຸບັນໃຫ້ sell ທີ່ລາຄາ 4044 stop loss 4048 ເນາະ TP 4033. ເມື່ອກີ້ມັນ sell ແລ້ວມັນຕຳ stop loss ນະ ມັນຈະຂຽນວ່າ loss ເນາະ ມັນຕຳ stop loss ແລ້ວ. ແລ້ວຕົວນີ້ 4048 ມາ stop loss 4053 TP 4038 ຕົວນີ້ມັນຍັງເປີດຢູ່ເນາະ open ມັນຈະບອກວ່າ open ສະແດງວ່າມັນຍັງເປີດຖານະຢູ່ ເປີດຖານະນີ້ສະແດງວ່າເຮົາເຂົ້າຕາມມັນໄດ້ນະ. ແລ້ວໂຕທີ່ມັນ win ມັນຂຽນວ່າ win ນະ ໂຕລຸ່ມສຸດມັນ sell ລາຄາ 4057 TP 4044 ຕົວນີ້ TP ໄປແລ້ວນະ ຂຽນວ່າ win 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 ຊະນະນະ ກໍຄືມັນ TP ໄປແລ້ວນະ ມັນມີ loss ກໍມີ ມີເສຍກໍມີນະ ມີໄດ້ມີເສຍ. ມັນ win rate ກໍຢູ່ປະມານ 60-70% ນະ ແຕ່ວ່າ RR ມັນ 1 ຕໍ່ 2 1 ຕໍ່ 1 ມັນຈະຄຸ້ມຢູ່ນະ. ອັນນີ້ລອງເບິ່ງຕົວຈິງ ອັນນີ້ເຮົາຫາກໍເປີດທົດລອງໃຊ້ເນາະ ເພາະວ່າຍັງຈະມີການອັບເກຣດຫຼາຍໆອັນໃນອະນາຄົດເນາະ. ສຳລັບຜູ້ໃດຢາກໃຊ້ກໍສາມາດລອງໃຊ້ໄດ້ນະ ຂຽນຄຳວ່າ drome-academy.com/pro ເນາະ ແລ້ວເຂົ້າມາສາມາດໃຊ້ຟຣີດຽວນີ້ ກໍຄືສາມາດວິເຄາະໄດ້ນະ ມື້ໜຶ່ງຕໍ່ຫ້າເທື່ອຕໍ່ຄົນເນາະ ເຂົ້າມາວິເຄາະ ກົດໄດ້ຫ້າເທື່ອ. ເຮົາເຂົ້າມາແລ້ວ ເຮົາກົດແບບນີ້ເນາະ ສົມມຸດເຂົ້າມາ ເຮົາລົງຊື່ເຂົ້າໃຊ້ດ້ວຍ Google ເນາະ ໂຕສີຂາວໆນະ ເຮົາຄລິກເຂົ້າໄປ ມັນຈະຖາມຫາອັນບັນຊີ Google ນະ ເຮົາກໍ log in ເຂົ້າໄປໄດ້ເລີຍເນາະ. ແລ້ວຢ່າລືມເຂົ້າມາບ່ອນອັນນີ້ເນາະ Delta Pro ເຮົາ Delta ແລ້ວປ່ຽນຄູ່ເງິນໃຫ້ເປັນທອງຄຳເນາະ. ແລ້ວກະເປີດແຊັດລຸ່ມສຸດຂຶ້ນມາແບບນີ້ ແລ້ວກະກົດວິເຄາະໄດ້ເລີຍເນາະ. ຖ້າຫາກມັນຈະມີໂຕລົມຄຸຍ ຄຸຍສົດເນາະ ລົມສົດ ແຊັດ live chat ເນາະ ໂຕນີ້ຈະເປັນເວີຊັນໂປຣຂຶ້ນໄປເນາະ ຕ້ອງໃຊ້ໂທເຄັນໃນການລົມ. ມັນຈະມີ VIP ກັບໂປຣເນາະ ໂຕ Signal ຄືກັນ ໂຕ Signal ຕ້ອງເປັນເວີຊັນໂປຣ ຫຼື VIP ເນາະ. ຖ້າໃຜຢາກໃຊ້ໂຕແຊັດໄດ້ ໂຕ Signal ໂຕນີ້ ທັກໄປຫາແອດມິນໄດ້ເນາະ ແອດມິນຈະບອກວິທີໃຊ້. ແຕ່ວ່າໂຕວິເຄາະນີ້ ມື້ໜຶ່ງໃຫ້ວິເຄາະໄດ້ສູງສຸດຫ້າເທື່ອເນາະ ວິເຄາະຟຣີເນາະ. ຜູ້ໃດມີຄຳຖາມແລ້ວກະແຊັດມາຫາແອດມິນໄດ້ເນາະ. ຂອບໃຈ.